າຍດີເນາະ ມື້ນີ້ອອກມາຫາຢູ່ຫາກິນຄືເກົ່າ. ມື້ນີ້ມານຳອ້າຍຄືເກົ່າເນາະ ສອງຄົນ. ປ່ຽນເຂດໃໝ່ ມາເລາະເຂດອັນໄຟລາມບັດນີ້ນະ. ເຮົາຊິເລາະເບິ່ງວ່າເຂດໃດໄຟບໍ່ລາມ ແລ້ວເຮົາຊິໄປນັ່ງບ່ອນຫັ້ນເນາະ ເພາະວ່າປ່າຂີ້ຫຼາຍ ປ່າຂີ້ແລ້ວມັນໄຟລາມ ແລ້ວມັນຈະເຫຼືອບ່ອນທີ່ບ່ອນບໍ່ລາມຫັ້ນ ຄິດວ່າຈະໄປນັ່ງບ່ອນຫັ້ນ ແລ້ວກໍຊິຊອກອັນຕົ້ນໝາກເດ້. ຍາມນີ້ກໍໝາກໄມ້ບໍ່ຫຼາຍປານໃດເນາະ ມີແຕ່ໝາກເດື່ອ ໝາກເດື່ອກໍບໍ່ເຫັນຄ່ອຍກິນປີນີ້ ຍັງຟ້າສະຫຼົວຢູ່ເນາະ. ຕອນນີ້ 5 ໂມງເຄິ່ງຕອນນີ້ນະ ມາແຕ່ 4 ໂມງພຸ້ນເນາະ 4 ໂມງເຄິ່ງ. ຕົວຂີ່ເຮືອລົງມາ ແລ້ວຂີ່ລົດຈັກມານີ້ ມາຈອດຢູ່ບ່ອນຍິງເລີຍ. ຊິຕິດສະໂຄບເລາະຍິງໄປເລີຍເນາະ ເພາະວ່າຊ່ວງນີ້ກະ ຮອກກໍຍັງອອກຢູ່ ຊ່ວງ 5 ໂມງເຄິ່ງ 6 ໂມງເນາະ. ຊິຍ່າງເລາະໄປເບິ່ງແຖວປ່າຂີ້ທີ່ເຮົາຍິງຮະ ຄ່ອຍຍ່າງໄປ ໄປຈັ່ງໃດຕິດຕາມນຳກັນເນາະ. ຊິໝານບໍ່ມື້ນີ້ ຄລິບແລ້ວນີ້ແມ່ນໄດ້ແຕ່ຮອກສອງໂຕໜຶ່ງເຮົານະ ແຕ່ວ່າອ້າຍເພິ່ນໄດ້ຫຼາຍເດ້ອ້າຍ. ອາທິດແລ້ວນີ້ອ້າຍໄດ້ 10 ໂຕເລີຍ ກໍລວມເປັນ 12 ໂຕເນາະ ແລ້ວກໍນົກ 10 ປາຍໂຕ ຖືວ່າໝານເດ້ອາທິດແລ້ວນີ້ເນາະ ໝານ ອ້າຍໝານເນາະ ເຮົາບໍ່ປານໃດ. ໂອເຄເນາະ ຊິເລາະໄປເລີຍນີ້ ຕາມປ່າຕາມຫຍັງໄປເລີຍ. ເກັບນົກເນາະ ເລາະໝົດເຊົ້າ ຍັງບໍ່ເຫັນໜ້າກະຮອກຈັກໂຕ. ປ່າຂີ້ມັນຫຼາຍເກີນເນາະ ນົກອັນນີ້ໄປເປັນຝູງເລີຍ. ຄິດວ່າໂຕໃຫຍ່ ກໍເລີຍຍິງເລີຍເນາະ ສ່ຳນົກຫອນໜຶ່ງ. ປ່າຂີ້ກວ້າງພຸ້ນເນາະ ບໍ່ຮູ້ຊິເລາະເລີຍ ເລາະສະໄປນີ້. ຮຽບຮ້ອຍເນາະ ກະຮອກເນາະ ມັນຢູ່ພຸ່ມໄມ້ ເຮົາຖ້າປະມານ 10 ນາທີ ຄ່ອຍໄດ້ເຫັນມັນ. ດຽວໄປເກັບກ່ອນເນາະ. ຕົວແລກແຮງໝານເນາະ ເຮົາເຫັນທຳອິດຄືວ່າໂຕນ້ອຍໆ ແຕ່ວ່າຍິງມາກໍພໍເປັນເບິ່ງຢູ່ເນາະນີ້. ຍິງໃສ່ຫົວເນາະ ເປັນຕົວຜູ້. ຕົວແລກແຮງໝານເນາະ ເປັນຮອກດິກ. ເຮົາມາທຳອິດແລ້ວແມ່ນເຫັນມັນຢູ່ຟຸມເນາະ ຟຸມແລ້ວນັ່ງດັກ ດົນໆແລ້ວຄ່ອຍອອກມາໃຫ້ເຮົາຍິງເສີຍ. ຄິດວ່າຊິບໍ່ໄດ້ຍິງຊ້ຳ. ໄປເນາະ ດຽວຊິເລາະຕໍ່ກ່ອນ. ບໍ່ມີຕົ້ນໝາກໄມ້ ອາໄສເລາະຍິງຢ່າງດຽວເນາະ. ຮຽບຮ້ອຍເນາະ ຍິງສອງບາດ. ເມື່ອກີ້ນີ້ກະຮອກມັນມາກິນໝາກຂີ້ເຄິ່ງຫົວເຮົານີ້ເນາະ ມັນມາຕົວໃດບໍ່ຮູ້ເລີຍເນາະ ຈົນມາເຄິ່ງຫົວເຮົາແລ້ວຈຶ່ງເຫັນເນາະ. ເຮົາຍິງຕົກລົງໄປ ໄປເກັບເອົາລະ ຕົວຜູ້ໃຫຍ່ກວ່າຕົວເມື່ອກີ້ນີ້ເນາະ. ສອງບາດເນາະ ບາດທຳອິດຖືກຂາ ມັນໃກ້ໂພດເນາະ. ໂອເຄ ມັນມາແລ້ວເນາະ ໄດ້ສອງໂຕລະ. ດຽວຊິນັ່ງອີກຈັກໜ້ອຍເນາະ ຢູ່ນີ້ເນາະ ແລ້ວຄ່ອຍໄປເລາະຕໍ່. ໝານກະຈ້ອນອີກໂຕໜຶ່ງເນາະ ເຮົາຍິງເອົາຢູ່ລຸ່ມ. ເຮົາຄິດວ່າແມ່ນອັນກະໄນ ກະເລີຍຂ້ຽວສາກແລ້ວຟ້າວຍິງ ບໍ່ທັນໄດ້ກົດສະໂຄບຊ້ຳ. ຄັນວ່າຮູ້ແມ່ນກະຈ້ອນນີ້ກະຊິກົດອັນຖ່າຍຢູ່ໃນສະໂຄບເຮົາແຫຼະເນາະ. ກະຈ້ອນ ໂຕແມ່ເນາະ ເບິ່ງຮອຍມັນຕິດເຊີງ. ໂອເຄເນາະ ນັ່ງນີ້ຖືວ່າໄດ້ສອງໂຕລະ. ດຽວນັ່ງດັກປະມານ 5 ນາທີ ດຽວຈຶ່ງຊິອອກໄປເລາະແຖວສັນເນາະ. ເລາະໄປເລາະມາປາຂີ້ມັນຫຼາຍເນາະ. ອອກຈາກປາຂີ້ແລ້ວເນາະ ຊິໄປກິນເຂົ້າຢູ່ແຄມຫ້ວຍ ແລ້ວກະຊິໄປເລາະແຖວອັນປ່າດົງໃຫຍ່ເນາະ ເທື່ອມີໂຕແລ່ນ ໂຕແລ່ນລົງ. ແດດມັນກະເລີ່ມອອກແລ້ວເນາະນີ້ ແດດກະເລີ່ມຮ້ອນແລ້ວ ແລ່ນເລີ່ມລົງລະ. ເຮົາຊິໄປກິນເຂົ້າແລ້ວກະຊິຂຶ້ນໄປປ່າດົງໃຫຍ່ໜ້ອຍໜຶ່ງ. ຖ້າວ່າບໍ່ມີໝາກໄມ້ຢູ່ທາງພຸ້ນ ແລ້ວກະເຮົາຊິກັບມາເລາະອັນປາຂີ້ແຖວນີ້ເນາະ. ຊິເລາະໄປເລາະມາປາຂີ້ແຖວນີ້ແຫຼະ ໄປດົງໃຫຍ່ ໄປນັ່ງຟັງສຽງໂຕແລ່ນເນາະ. ຫວັງວ່າຈະໄດ້ຍິນໄດ້ເຫັນຢູ່ເນາະ ໂຕແລ່ນນີ້ ຄືຊິອອກຢູ່ມື້ນີ້ນະ. ຄັນມີໝາໄລ່ມື້ນີ້ມັນສຸດຍອດແຫຼະ ເພາະແດດຄັກຢູ່ມື້ນີ້ນະເນາະ. ອອກໄປກິນເຂົ້າແລ້ວກະຊິໄປຊອກໂຕແລ່ນ ເຫັນຫຍັງກະຊິຍິງເນາະ ຊິຖ່າຍໃຫ້ເບິ່ງ. ກະເລັນເນາະ ກຳລັງຊິນັ່ງກິນເຂົ້າແລ້ວວ່າ ເຫັນມັນ. ຮຽບຮ້ອຍແລ້ວ ຍັງໂຕໜຶ່ງ ນົກຈິບເນາະ. ຍິງເອົາມາປີ້ງກິນເລີຍເນາະ. ອ້າຍ ບັງເຄືອໂຕນີ້ຊິຖືກບໍ່ເນາະ. ສົງໄສມັນລົງມາກິນນ້ຳ. ມານີ້ເນາະ. ກະເລັນນ້ອຍເນາະ ບັງ ຍິງໃສ່ເລີຍ. ຮຽບຮ້ອຍເນາະ. ກຳລັງຊິກິນເຂົ້າເນາະ ພໍດີກະເລັນມັນມານີ້ນະ ສອງໂຕ ໂຕໜຶ່ງຍິງເອົາຢູ່ນີ້ ໂຕໜຶ່ງຍິງເອົາເຄືອນີ້ ກັບຍິງນົກ ບໍ່ໄດ້ຊ້ຳນົກນະ. ຈັກໄປຕົກທາງໃດຊອກບໍ່ເຫັນ. ຂະໜາດກະເລັນຍັງຊອກໄດ້ຊອກວ່າເນາະ. ມາແລ້ວ ມາແລ້ວ ກິນເຂົ້າກະໄດ້ກະເລັນສອງໂຕເນາະ. ອ້າວ ຫານມື້ນີ້ ປອງປາ ຂ້າດັງໄຟປີ້ງເນາະ. ພໍດີເອົາປອງປາມາກິນປອງປາເອົາ. ມາກິນເຂົ້ານຳກັນເດີ ມື້ນີ້ເດີ. ກິນເຂົ້າແລ້ວຈຶ່ງໄປເລາະຕໍ່. ໂອເຄ ອີ່ມເຂົ້າແລ້ວເນາະ ອອກເລາະກ່ອນບັດນີ້. ຊິເລາະຂຶ້ນພູພຸ້ນເນາະ ໄປຫາບ່ອນອັນຄາໃຫຍ່ໆເນາະ ເພື່ອເຫັນໂຕແລ່ນໂຕຫຍັງ. ແຕ່ວ່າເວລາເລາະກະປະມານ 2 ຊົ່ວໂມງປາຍເນາະ ປະມານ 2 ໂມງ 2 ໂມງປາຍ 3 ໂມງ ເຮົາຈະກັບມາຫາປ່າຂີຫັ້ນ. ຄັນວ່າມີບ່ອນນັ່ງເທິງໆ ກະບ່ອນນັ່ງບ່ອນເທິງເລີຍເນາະ. ດຽວຕິດຕາມນຳກັນເນາະ. ໂຕແລງແຫກໝານເນາະ ແຫກໝານໂຕແລງ. ເຮົາຄິດວ່າເຮົາກົດຖ່າຍແລ້ວເນາະ ແຕ່ວ່າມາເບິ່ງແລ້ວວ່າຍັງບໍ່ທັນຖ່າຍ. ໂອ້ ເສຍດາຍຂະໜາດ ມັນຢາກບັງໜ້ອຍໜຶ່ງ ແລ້ວຍິງເລີຍຖືກເສີຍ. ຖືວ່າເປັນໂຕທີສາມ ກະຮອກເນາະ. ດຽວຊິດັກຢູ່ສະເຫຼີມນີ້ໜ້ອຍໜຶ່ງເນາະ ເພາະສະເຫຼີມນີ້ເອົາຄັກຢູ່ນີ້. ເຮົາມາປ່າບ່ອນໃໝ່ ພໍດີເຫັນປາຂີ້ນ້ອຍໆ ໜ້ອຍດຽວຢູ່ນີ້ເນາະ. ຮຽບຮ້ອຍນະ ກະຮອກເນາະ. ກັບມາປ່າຂີ້ເນາະ ພໍດີມາເຫັນກະຮອກເລີຍ. ໄດ້ສອງໂຕແລ້ວເນາະ. ຮອກເບົານີ້ມັນໂຕທຳອິດເນາະ. ຮອກເດັກນະຮະ ຍິງໂຕເມື່ອກີ້ນີ້. ຍັງມີຮອກໂຕໜຶ່ງຢູ່ເທິງເນາະ. ເຮົານັ່ງຖ້າປະມານ 20 ນາທີ ມັນບໍ່ລົງມາເນາະ. ແລ້ວໂຕນີ້ມາໃໝ່ ແລ້ວໂຕນີ້ມາ ເຮົາຍິງໂຕນີ້ກ່ອນ. ເຮົາຄິດວ່າແມ່ນຮອກດິກໄດ໋ທຳອິດນີ້ ມັນໄກ. ເຮົາຍິງໃສ່ແລ້ວໄປຊອກວ່າຮອກເບົາເສີຍ. ຊ້ຳເອົາກະຮອກຄ້າງເນາະ. ໂອ້ເນາະ ຊິຕາຍຄັກ. ໄດ້ຍິງໃສ່ໄມ້ໃຫ້ມັນຕົກເອົາເນາະ. ຄ່ຳແລ້ວເນາະ. ໂອ້ ເລາະຍິງຈົນເມື່ອຍເນາະ ເລາະກັບໄປກັບມາ ມືດມື້ເລີຍມື້ນີ້. ມັນປາຂີ້ຫຼາຍໂພດເນາະ ຄັນບໍ່ເຮັດແນວນີ້ກໍບໍ່ໄດ້ຍິງ. ໂອ້ ຖືວ່າໝານຢູ່ເນາະມື້ນີ້ເນາະ. ຕອນແລງມານີ້ເຮົາໄດ້ຍິງອີກຫົກໂຕ ລວມກັບຂອງມື້ເຊົ້ານີ້ສອງໂຕເປັນແປດໂຕນະ ກະຮອກ. ໂອ້ ເຮົາຍິງ 10 ບາດພຸ້ນເດ້. ມີບາດໜຶ່ງຫັ້ນໄປຊອກບໍ່ເຫັນເນາະ ແລະອີກບາດໜຶ່ງຫັ້ນບໍ່ຖືກ ຍິງໃກ້ໂພດ ມັນຕົກຕ່ຳ. ໂຕນີ້ຫາອ້າຍ ເມື່ອກີ້ນີ້ອ້າຍກະໝານເດ້ ບໍ່ຮູ້ວ່າກະຮອກໄດ້ຈັກໂຕ ແຕ່ວ່າລາວວ່າລາວໄດ້ໄກ່ປ່າສອງໂຕເນາະມື້ເຊົ້ານີ້. ໂອ້ ໄດ້ເລື່ອງ ໄດ້ເລື່ອງ ໄດ້ໄກ່ປ່າ. ສ່ວນຮອກແມ່ນຕອນເຊົ້າລາວໄດ້ສອງໂຕແລ້ວ ແຕ່ວ່າຄ່ຳມາບໍ່ຮູ້ວ່າລາວຊິໄດ້ຍິງຈັກບາດ. ດຽວຊິໄປຖ້າລາວຢູ່ລົດເນາະ. ຝົນກະເລີ່ມຕົກແລ້ວ ຝົນກະ ບໍ່ຮູ້ວ່າຊິແຮງບໍ່ນີ້. ຄັນແຮງນີ້ຫຍຸ້ງເລີຍ ເພາະວ່າເອົາລົດຈັກມາ ເອົາລົງພູ ຢ້ານມື່ນໃຫ້ມື່ນວ່ານີ້. ໂອ້ ບໍ່ທັນໄດ້ເປີດອັນກະຮອກໃຫ້ເບິ່ງຊ້ຳເນາະ ຝົນຮຳກ່ອນ. ນີ້ເນາະ ຜົນງານເຮົາຜູ້ດຽວເດ້ນີ້ ໄດ້ສອງຖົງ ກະຮອກແປດໂຕ ແລ້ວກະມີກະຈ້ອນໂຕໜຶ່ງ ແລ້ວກະກະເລັນສອງໂຕເນາະ ແລ້ວກະນົກໂຕໜຶ່ງ. ໂອ້ ດຽວເມືອຮອດເຮືອນຈຶ່ງຊິເປີດໃຫ້ເບິ່ງໃໝ່ເນາະ. ຄັນມັນບໍ່ປຽກຫຼາຍ ຄັນວ່າມັນປຽກຫຼາຍແລ້ວມັນເຫັນເລືອດເຫັນຫຍັງແລ້ວມັນຢ້ານຄລິບຕິດເຫຼືອງ. ຖ້າເບິ່ງຂອງອ້າຍກ່ອນບາດນີ້ ແຕ່ວ່າຝົນນີ້ເປັນຈັ່ງໃດນີ້ນະ. ເອົາລົດຈັກມານີ້ ຂຶ້ນພູລົງພູນີ້ແມ່ນມື່ນ ແຄ່ມື່ນວ່າລະບາດນີ້. ອ້າຍມາຮອດແລ້ວເນາະ. ໂອ້ ເອເລອ້າຍໄດ໋ ໄກ່ປ່າສອງໂຕ. ບໍ່ລື່ນກັນຫຼາຍປານໃດເນາະ ໄກ່ຜູ້ກັບໄກ່ແມ່. ໄດ້ໄກ່ປ່າສອງໂຕ ແລ້ວກະກະຮອກຫ້າໂຕ ໝໍນີ້ອີກ. ໂອ້ ເຕົ່າເຜິ້ງເນາະ. ເຜິ້ງ. ໂອ້ຍ ສວມມືວະ ກົ້ນເຕະນີ້. ກົ້ນ. ແໝ. ອໍ ໃຫຍ່ດີເນາະ. ໃຫຍ່ເລີຍ. ເຫວີຍ ເຫວີຍ ເຫວີຍ. ໄດ້ອີກໂຕໜຶ່ງ ໄກ່ປ່າ. ໂອ້ ດຽວອອກໃຫ້ເບິ່ງກ່ອນ. ອ້າຍມາຮອດແລ້ວເນາະ. ອ້າຍໝານຂອງແທ້ ໄກ່ປ່າສອງໂຕ. ໂອ້ ຄັກໆໆ ມື້ນີ້ ຄັນຝົນບໍ່ຕົກນີ້ແມ່ນຢ້ານໄດ້ຍິນເຮົາມື້ນີ້ເນາະ. ແລ້ວກໍໄດ້ຮອກ. ຂອງເຮົາໄດ້ແປດໂຕເນາະ ຂອງເຮົາ. ຊິແບ່ງກັນແລ້ວຄ່ອຍກັບ. ເຮົາກໍໄດ້ສອງໂຕເດ້ຂອງເຮົາ. ໂອ້ ເລາະແທ້ເລາະວ່າ ມັນບໍ່ເລາະຊິບໍ່ໄດ້ຍິງເດ້. ໂອ້ ອັນ ບໍ່ມັກເທີນຢູ່ຫັ້ນໄອ້ປອກເອີຍ ຮອກຫຼາຍເດ້. ຢູ່ໃນມືດຍາມອັນມັກຂີ້ແລ້ວເຂົາກໍເທີນກັບພໍ່ປັງ ພໍ່ປັງ. ເຫັນກອງປະໄວ້ແລ້ວມັນບໍ່ ຄັນເຫັນນະ ບໍ່ຮູ້ວ່າມັກເທີນ ມັກເທີນຢູ່ເດ້. ອັນ ໝາກ ເປັນໝາກຫຼາຍຢູ່ຫວາ? ໝາກ ອັນນີ້ຄິດວ່ານົກຖົວຫັ້ນ ຍິງມາເລີຍນ້ອຍໜຶ່ງ ໂອ້ຍ. ໂອ້ ເອເລ່ເລີຍມື້ນີ້. ມຸດເຂົ້າໄປທີ່ໃດ ກໍດຽວຝັງດິນໄວ້. ມັນເຂົ້າເມື່ອກີ້ນີ້ແຫຼະ. ອໍ ຜົນງານ ສຸດຍອດ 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 ສຸດຍອດ. ແບ່ງກັນບາດນີ້. ໄປແມ່ ຊື້ມາຫໍ່ຕົວໜຶ່ງເອົາເນາະ ໄປແມ່ນີ້ເນາະ. ດຶງໃສ່ກັນ. ເອົາຕົວສີ່ ຕົວໜຶ່ງມັນກໍຕົກຢູ່ດີນະ ຕວະລົງນະ ແຕ່ວ່າມັນສະລຶກ ມັນເປັນຕາຝັ່ງຫຼາຍ ຈັກໄປຊອກແນວໃດກໍໄດ້. ນີ້ນະ ເຮົາກໍໃສ່ກັບຮອກນ້ອຍ ຮອກໃຫຍ່. ສອງຕົວເນາະ ຕົວນີ້ ຕົວນີ້ຍັງຈັບຢູ່ນະ ສອງຕົວຫັ້ນສ່ຳກັນນະ ຕົວນີ້ນະ ຕົວນີ້ກໍຕົວນີ້. ຕອນໃສ່ກັບໄກ່ປ່ານ້ອຍ. ຮຽບຮ້ອຍບາດນີ້ນະ. ເອົາ ນີ້ເນາະ ເຮົາແບ່ງກັນສອງຄົນເນາະ. ໝານໆໆໆ ໝໍນີ້ນຳ ໄດ້ຮອດໂລ. ໂອ້ ວ່າລະນີ້. ໂອເຄ ບັດນີ້ຊິໄດ້ກັບກ່ອນບັດນີ້ນະ. ອາທິດໜ້າຄິດວ່າໜ້າຈະຊອກຫາຕົ້ນໝາກຄືເກົ່າ. ເຫັນ ອ້າຍເຫັນໝາກອັນຫາດເຟືອງ ໝາກຫາດໃຫຍ່ ໜ່ວຍໃຫຍ່ໆຫັ້ນ ເຫັນຮອຍຮອກ ເຫັນຮອຍຫງິນເຂົ້າຢູ່. ເສຍດາຍມື້ນີ້ຝົນຕົກ ຄັນຝົນບໍ່ຕົກນີ້ແມ່ນໄດ້ເລື່ອງແຫຼະ ຄືຊິໄດ້ຫງິນຢູ່. ໂອເຄເນາະ ເຈີກັນໃໝ່ຄລິບຕໍ່ໄປ.